ປັນຈັ່ງໃດ ໄປແກ່ກ້ວຍໄດ້ຈັກລ້ານ? ຈົບງານໄຫວ້ ໄດ້ລ້ານຫ້າ. 1,500,000. ໂດຍ. ໂອ້ ຄຸ້ມຢູ່ໄດ໋ເນາະ. ໂດຍ. ໄປຈັກມື້ຫະນ້ອງ? ປະມານສີ່ຫ້າມື້. ສີ່ຫ້າມື້. ໂດຍ. ໄດ້ລ້ານຫ້າ ປະມານສອງ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພໍ່ແມ່ພີ່ນ້ອງມາພົບມາພໍ້ກັນກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ຟັງສຽງພີ່ນ້ອງເອີຍເນາະ ປອດ ສຽງແຫບພີ່ນ້ອງເອີຍເນາະ ເຈັບຄໍເນາະ ອາກາດປ່ຽນພີ່ນ້ອງເອີຍເນາະ. ມື້ນີ້ລົມແບບວ່າມີແບບອາຍຮ້ອນຫັ້ນນະພີ່ນ້ອງເນາະ ລົມວຶ້ນໆເລີຍ. ໂອ້ໂຫ ສັງເກດເບິ່ງໃບໄມ້ເນາະ ພີ່ນ້ອງເອີຍ ເຈັບຄໍເມື່ອວານນີ້ພີ່ນ້ອງເອີຍເນາະ ເມື່ອວານນີ້ເຈັບ ແຕ່ວ່າເວົ້າໄດ້ຢູ່ເມື່ອວານນີ້ ແຕ່ວ່າມື້ນີ້ໜັກພໍສົມຄວນຢູ່ມື້ນີ້ເນາະ. ສຽງຂາດໆຫາຍໆເດີພີ່ນ້ອງເດີເນາະ ຈັ່ງໃດກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງນຳເດີພີ່ນ້ອງເດີເນາະ. ໂອ້ຍ ແລ້ວກັນບາດນີ້ພີ່ນ້ອງເອີຍເນາະ ທໍລະມານແທ້ອັນນີ້ເນາະ. ເອົາ ດຽວເຂົ້າໄປຫາທາງອາເຈືອງເພິ່ນພີ່ນ້ອງເອີຍເນາະ. ມື້ນີ້ແວະວຽນເຂົ້າມາຫາທາງນ້ອງອາເຈືອງເພິ່ນເດີພີ່ນ້ອງເດີເນາະ. ໂດຍ ພາເຂົ້າໄປຫາເພິ່ນເນາະ ພີ່ນ້ອງເອີຍເນາະ. ສຽງຢາກຂາດໆຫາຍໆ ສຽງແຕກໃຫ້ພີ່ນ້ອງເອີຍເນາະ. ໂອ້ ມາກັບທາງນ້ອງເພິ່ນກຳລັງສວນດິນບ່ອນເທເຮືອນເພິ່ນເດ້ພີ່ນ້ອງເອີຍເນາະ. ສະບາຍດີເດີນ້ອງເດີ. ໂອ້ ພີ່ນ້ອງເອີຍເນາະ ນີ້ຝາກໃຫ້ຫຼານນ້ອຍແດ່ ຂະໜົມພີ່ນ້ອງເນາະ ໃຫ້ຟ້າລັກນ້ອຍ. ວ່າຢາກຂະໜົມບໍ່ຈັກ. ເທໄດ້ຫຼາຍເຕີບເລີຍເນາະ. ໂດຍ. ໂອ້ ເປັນຈັ່ງໃດ ໄປແກ່ກ້ວຍໄດ້ຈັກລ້ານ? ຈົບງານໄຫວ້ ໄດ້ລ້ານຫ້າ. 1,500,000. ໂດຍ. ໂອ້ ຄຸ້ມຢູ່ໄດ໋ເນາະ. ໂດຍ. ໄປຈັກມື້ຫະນ້ອງ? ປະມານສີ່ຫ້າມື້. ສີ່ຫ້າມື້. ໂດຍ. ໄດ້ລ້ານຫ້າ ປະມານ 2,000 ປາຍພີ່ນ້ອງເອີຍເນາະ 2,000 ກວ່າບາດ. ໂອ້ ໝານຢູ່ໃດ໋ເນາະ ສຽງກໍໄດ້ເນາະ. ໂດຍ. ໂອ້ ເຈົ້າເມືອກິນເຂົ້າບໍ່ເຈືອງ? ໂດຍ. ເພິ່ນຫາກໍເມືອຫວ່າງໃດນີ້ບໍ່ ຫຼືວ່າແນວໃດ? ຮະ? ໂດຍ. ຄົນກິນເຂົ້າແຫຼະ ໄອ້ຊ່າງແຫຼກກັບຊ່າງປືດບໍ່? ໂດຍ. ບໍ່ແມ່ນຊ່າງອັນນັ້ນ ຊ່າງຊຽງ. ຊ່າງຊຽງບໍ່ນີ້ນະ? ໂດຍ ກັບຊ່າງປືດ. ແລ້ວກໍລູກຈັກໃຜນະ ລູກຊ່າງແຫຼບໍ່? ບໍ່? ໂດຍ. ສາມຄົນບໍ່? ໂດຍ. ໂອ້ ມື້ນີ້ຢູ່ ມື້ນີ້ເນາະ ຢູ່ຊ່ອຍວຽກເພິ່ນເນາະ. ໂດຍ. ຖ້າບໍ່ເທນີ້ຈະໄປໃສຊະ? ໄປທາງສວນ. ທາງສວນ. ໂດຍ. ນ້ອງເມຍບໍ່ໄດ້ມາບໍ່? ບໍ່ ລາວເມືອແລ້ວ. ວ່າຄິດວ່າລາວມາໃໝ່ຫັ້ນນະ ບໍ່ໄດ້ມາບໍ່? ບໍ່. ໂອ້ ເທຢູ່ນີ້ເນາະ. ໂດຍ. ເທໝ່ອງເປັນຂຸມນີ້ ໂອ້ ຄັກຢູ່ຊະ. ນີ້ເນາະ ເນາະ. ຟ້າລັກນ້ອຍຢູ່ເທິງບໍ່ ພີ່ນ້ອງເອີຍ. ເມື່ອວານນີ້ໄປໃສເມື່ອວານ? ໄປທາງສວນ. ວານໄປທາງສວນ. ໂດຍ. ຄືເຫັນບ່າວບຸນຄົງເພິ່ນເຂົ້າມາ ມາເບິ່ງຫຍັງ ເບິ່ງລົດໃຫ້ບໍ່? ໃຜ? ບ່າວບຸນຄົງນະ ເບິ່ງລົດຈັກເຈົ້າໃຫ້ບໍ່? ໂດຍ. ເປັນແນວໃດ? ຈັກແຫຼະ ມັນ ຈັກແຫຼະ ບ່າວບຸນຄົງລາວມາເບິ່ງ ຈັກເບິ່ງຫຍັງ ເຮົານອນ. ເມື່ອຍແລ້ວກໍນອນ ບໍ່ຮູ້ຫຍັງ. ມັນພຽງກັນແຫຼະຕິຊະ? ໂດຍ. ໝ່ອງປັບໜ້າມັນຫັ້ນໄດ໋. ໂດຍ. ບ່າວຊຽງເຂົ້າມາແລ້ວ. ມາແລ້ວ. ມາແລ້ວ ອອກໄປແລ້ວ. ໂດຍ. ຊິແລ້ວແຫຼະ ທາງງ່າຍນະ ບໍ່? ໂດຍ ແລ້ວ. ຍັງຫຼາຍປານໃດ? ສວນນະ. ທາງແບບໃດນີ້ນະ? ຍັງຫຼາຍແຫຼະ. ທາງປ່ານີ້ບໍ່? ໂດຍ. ເອົາຈັກທາງ ຍັງໄດ້ແຫຼະປະມານສອງມື້. ທາງລະຊິເຮັດແນວໃດບາດນີ້? ຊິປູກ ບໍ່ ປູກແລ້ວທາງແຕ່ສວນ. ທາງແຕ່ສວນຊື່ໆ. ໂດຍ. ສວນກ້ວຍເຈົ້ານີ້ບໍ່? ໂດຍ ສວນຫາກະປູກປີນີ້ເດ້. ແລ້ວກະທາງ ສວນໃໝ່ເນາະ. ໂດຍ. ສວນໃໝ່ກໍເລີຍອັນນັ້ນພີ່ນ້ອງເອີຍ ກໍເລີຍຖາງພວກຕົ້ນໄມ້ນ້ອຍໆແນ່ໆແຫຼະເນາະ. ໂດຍ. ອອກຈາກຕົ້ນກ້ວຍ ປີໜ້າອາເຈືອງກໍໄດ້ຂາຍແລ້ວໝາກກ້ວຍ. ປີໜ້າຢ້ານຍັງບໍ່ໄດ້ຂາຍແລ້ວປີ ຫາກະປູກປີນີ້ເດ້. ເອົ້າ ຕົ້ນໃຫຍ່ມັນບໍ່ເປັນບໍ່ໝາກມັນ? ມັນຊ້າອີ່ຫຼີ ມັນບໍ່ຄືກັບມັນ. ຮະ? ມັນຕ່າງກັນກັບມັນ ກ້ວຍນີ້ມັນຂຶ້ນຊ້າ. ບໍ່? ງາມຢູ່ບໍ່ເຈືອງ? ງາມຢູ່. ສວນໃໝ່ບໍ່? ດິນໃໝ່ບໍ່? ໂດຍ. ດຸອີ່ຫຼີອາເຈືອງນີ້ພີ່ນ້ອງເອີຍເນາະ ໄດ້ຢູ່ໄດ້ເຊົາ ເຮັດຕະຫຼອດ ນີ້ແຫຼະຄົນຂະຫຍັນ ຢູ່ໃສກໍບໍ່ອົດຕາຍຄືເຈົ້າ. ໂດຍເນາະ. ປີ ລົດເພິ່ນກໍໄດ້. ໂອ້ ສຽງແຮງ ນິ້ມຂະໜາດເລີຍ. ຈ້າງເພິ່ນເທົ່າໃດກໍເຈືອງ? ຈ້າງບໍ່? ແມ່ນ. ບໍ່ຊຽງວ່າ 4 ລ້ານ. 4 ລ້ານບໍ່? ໂດຍ. ໂອ້ ກໍພໍຈ້າງຢູ່ໄດ໋ 4 ລ້ານ ພີ່ນ້ອງເອີຍ. ນາພ້ອມເພິ່ນເຮັດເນາະ. ໂດຍ. ພາລັກນ້ອຍຊ່ຳຊິຫຼິ້ນບາດນີ້. ໂດຍ. ເພິ່ນຊິຄານຫຼິ້ນແຖວລຸ່ມໄປແລ້ວບາດນີ້ເນາະ. ໂດຍ. ກັບມີລົດກະເຂັນສະບາຍເລີຍ ນີ້ລົດເຂັນນັ້ນນີ້ນະ ເຂັນສະບາຍເລີຍແຫຼະພີ່ນ້ອງເອີຍເນາະ. ຫ້າງໄມ້ຫຍັງ? ມັນ. ຮະ? ມັນຕົ້ນ. ໂອ້ ເປັນສວນ ໝ່ອງສວນມັນເນາະ. ໂດຍ. ມັນຕົ້ນ ຄິດວ່າຫ້າງໄມ້ຊະດອກ. ຢູ່ໃນເຮືອນນະເຈືອງນີ້ ມັນມີຂຸມບົມຫຼາຍພີ່ນ້ອງເອີຍເນາະ. ມີຮອດເສດອັນສະເກັດມັນນະເນາະເຈືອງເນາະ. ໂດຍ. ຟາກນັ້ນກໍຂຸມບົມ ຢູ່ດ້ານຫຼັງນະ ຢູ່ຟາກນີ້ກໍຂຸມບົມອີກນີ້ ຢູ່ຫັ້ນກໍແມ່ນນະເນາະ. ໂດຍ. ຄືຊິບໍ່ລູກບໍ່ໃຫຍ່ປານໃດນີ້ເນາະ. ໂດຍ. ກະແນມລູກໃຫຍ່ນີ້ ໂອ້ ເຂົາວ່າຂຸມໃຫຍ່ກວ່ານີ້ ເຂົາວ່າເນາະ. ໂດຍ. ບໍ່ ແຖວເຮືອນອັນນ້ອງເອັດນະ ແຖວບ້ານຍາຍຈອງນະ ໃຫຍ່ແຮງອັນນີ້ນະ ເລິກອີ່ຫຼີລະເຈືອງເອີຍ. ໂດຍ. ຢ້ານບົມໃຫຍ່ແລ້ວ. ເຈົ້າປູກຜູ້ດຽວເຈົ້າບໍ່ກ້ວຍ ຫຼືວ່າປູກນຳກັນກັບພໍ່ກັບແມ່? ປູກຜູ້ດຽວຂ້ອຍ. ເຈົ້າລົງທຶນໄປເທົ່າໃດ? ລົງທຶນນະ? ຈັກເທົ່າໃດລະລືມ ປະມານລ້ານປາຍ. ລ້ານປາຍ. ໂດຍ. ເຈົ້າຊື້ຕົ້ນມັນນີ້ບໍ່? ບໍ່ ຕົ້ນມັນເອົາຂໍຂອງເຂົາ. ຂໍຂອງເພິ່ນ. ໂດຍ. ຊື້ອັນນັ້ນເດ້ ຊື້ເຊືອກ ຫຼາຍເລີຍເຊືອກ. ເຊືອກ. ໂດຍ. ເອົ້າ ຊື້ໄປຫຍັງເຊືອກ? ຊື້ແຫຼະ ເຮົາອັນນັ້ນເດ້ ເຮົາດຶງໄວ້. ຮະ? ເຮົາດຶງໃຫ້ມັນເຊິ່ງ. ສົມມຸດວ່າເຮົາຊິປູກກ້ວຍ ເຮົານິ່ງເຊືອກແບບນີ້ບໍ່? ໂດຍ. ແລ້ວກະຈ້າງຜູ້ອັນນັ້ນນະ ຜູ້ທີ່ບ່ອນເຮົາຢາກຊື້ດິນຫັ້ນແຫຼະ. ຄຸມ 3000 ຈ້າງ. ອ້າວ ຄືບໍ່ຂຸດເອົາເອງ? ມັນຫຼາຍເດ້ ຕອນນັ້ນບັດເຮົາຢ້ານບໍ່ທັນເດ້ ເງິນນັ້ນກະ ຈັກຂ້ອຍໄດ້ຖືກເລກບໍ່ເງິນ. ຮະ? ເງິນຕອນນັ້ນເງິນຖືກເລກແຫຼະ ຈ້າງເຂົາ. ເຈົ້າຖືກເລກ? ໂດຍ. ຫ່ວຍ ເຈົ້າຖືກເລກເທົ່າໃດນະ? ປະມານ 800,000. 800,000 ກີບ. ໂດຍ ເຮົາຈ້າງເຂົາ ເຂົາຂຸດປະມານໄດ້ລະສ່ຳ 200 ຂຸມ. ຈ້າງເຂົາເຈົ້າຂຸດນະ? ໂດຍ ເຫຼືອແຕ່ນັ້ນເຮົາຂຸດເອງ. ຈັກຕົ້ນເຈົ້າປູກ ພັນບໍ່? ໂດຍ. ເອົາບໍ່ພັນຕົ້ນ? ບໍ່ຮອດແຫຼະພັນ. ປະມານ 500 ໄດ້ບໍ່? ປະມານ 500 600. 500 600 ຕົ້ນ. ໂດຍ. ສະແດງວ່າແບບບ່ອນຈະປູກນີ້ກໍກວ້າງພໍສົມຄວນຢູ່ຊັ້ນເນາະ. ໂດຍ. ຈັກເຮັກຕາ? ເຮັກຕານະ? ໄດ້ບໍ່ເຮັກຕາໜຶ່ງ? ບໍ່ຮູ້ ບໍ່ໄດ້ແທກ. ແຕ່ວ່າມັນກວ້າງບໍ່? ໂດຍ ກວ້າງ. ໝົດໄຮ່ເຮົານັ້ນແຫຼະ ເຮົາປູກ ແຕ່ວ່າ ສະແດງວ່າໃນອະນາຄົດນີ້ ເຈືອງນີ້ເປັນເຖົ້າແກ່ກ້ວຍເດ້ນີ້. ຮະ? ໄດ້ເງິນນຳກ້ວຍແຫຼະ. ກ້ວຍນ້ອຍອີ່ຫຼີ. ຮະ? ຢ້ານບໍ່ແພ້ເຂົາດອກ ເຂົາຫຼາຍ. ເອົ້າ ເຮົາກໍບໍ່ໄດ້ ເຮົາກໍຂະຫຍາຍໄປເລື້ອຍໆແຫຼະ. ປູກຖິ້ມແບບທຳມະຊາດເລີຍເນາະ. ໂດຍ. ແຕ່ວ່າບໍ່ໄດ້ຄ່ອຍດູແລປານໃດດອກວ່າ ຕົ້ນກ້ວຍນີ້ເນາະເຈືອງ. ໂດຍ ມີແຕ່ທາງມັນຮົກແລ້ວ ຫຍ້າມັນເດ້ ເຮົາຖາງ. ນີ້ຢ່າງເຊັ່ນນີ້ປູກນີ້ແຫຼະນີ້ ຂ້ອຍເຫັນເຂົາເຈົ້າປູກນະ ເຂົາເຈົ້າຊິ ຕົ້ນທີ່ມັນອອກມາແບບຖີ່ໆ ຈັ່ງເຂົາເຈົ້າກໍຊິຕັດອອກໄດ້ເຈືອງເອີຍ. ໂດຍ ນັ້ນແຫຼະ ເຮົາປູກສອງຕົ້ນ. ເຂົາເຈົ້າຊິຕັດອອກ ຕັດຕົວໃດທີ່ວ່າມັນຂີ້ຮ້າຍນະ. ໂດຍ. ອັນເຫັນເຂົາເຈົ້າປູກດອກວ່າ. ໂດຍ. ເຂົາເຈົ້າຊິປູກແບບເປັນແຖວໄປ ຈະປູກຫ່າງປານໃດນີ້? 5 ແມັດ. ຫ່າງກັນ 5 ແມັດ. ໂດຍ 5 ແມັດ 4 ແມັດສ່ຳນັ້ນ. ປະມານຈາກຕົ້ນນີ້ມາພີ້ບໍ່? ແມ່ນ ຮອດ ບໍ່ຮອດ ກວ່າແຫຼະ ພຸ້ນຮອດເສົາພຸ້ນ. ຮອດເສົາພຸ້ນ. ໂດຍ. ເພື່ອມັນຂະຫຍາຍ. ໂດຍ. ຕົ້ນກ້ວຍມັນອອກໜໍ່ເນາະ. ໂດຍ. 5 ແມັດກໍມີ 4 ແມັດກໍມີ. ຕົ້ນໃຫຍ່ປານໃດແຫຼະ? ດຽວນີ້ນະ? ໃຫຍ່ແລ້ວ ໄດ້ລະສ່ຳນີ້. ໃຊ່ ຕົ້ນ ສ່ຳຕົ້ນຕົວນັ້ນ ແຕ່ວ່າມັນຕ່ຳ. ຕົ້ນໃໝ່ນີ້ນີ້. ໂດຍ. ໂອ້ ໃຫຍ່ເດ້ຕົ້ນໃໝ່ນີ້ນີ້. ອັນນີ້ບໍ່ ນີ້ບໍ່? ແມ່ນ. ໂອ້ ແຕ່ວ່າມັນເຕ້ຍບໍ່? ໂດຍ. ພັນກ້ວຍຫຍັງຈະປູກ? ກ້ວຍນ້ຳວ້ານີ້ແຫຼະ. ກ້ວຍນ້ຳວ້ານີ້ບໍ່? ໂດຍ. ເຂົາເຈົ້ານິຍົມຊື້ ເຂົາເຈົ້ານິຍົມກິນກ້ວຍນີ້ຢູ່ແລ້ວເນາະ. ໂດຍ. ຄິດແນວໃດຄືຈະປູກກ້ວຍ? ເຮົາຢາກໄດ້ ເຫັນ ປູກຢ່າງອື່ນບໍ່ໄດ້ບໍ່? ເຫັນເຂົາເຮັດແລ້ວກໍຢາກເຮັດນຳ. ເຫັນເຂົາເຈົ້າປູກແລ້ວກໍຈະປູກນຳ. ໂດຍ. ຄືເຫັນເຂົາເຈົ້າໄດ້ເງິນແລ້ວຫວາ? ໄດ້ແຫຼະ ຍາມກ້ວຍມັນມີລາຄາ. ຄືຊິພໍລະມັ້ງ ພໍແລ້ວເຂົາວ່າ. ໂດຍ. ມຸມນີ້ ປີນີ້ປູກເຂົ້າຢູ່ ປີນີ້? ໂດຍ ປູກແລ້ວ. ມານັ່ງລົມກັນກ່ອນບາດນີ້ພີ່ນ້ອງເອີຍເນາະ. ນັ່ງລົມກັບນ້ອງເຈືອງມັນກ່ອນ ເລັກຈັກໜ້ອຍ. ຕອນນີ້ກໍໄດ້ເທພື້ນເທຫຍັງກໍໄດ້ເບິດແຫຼະພີ່ນ້ອງເອີຍເນາະ. ຫຼາຍຄົນ FC ເພິ່ນກໍຄອມເມັນມາຢາກເທພື້ນເທຫຍັງ. ໂດຍ. ໃຫ້ເຈືອງໄດ້ເທພື້ນວ່າຊະ. ຕອນນີ້ກໍເພິ່ນໄດ້ເທແລ້ວເນາະ. ໂດຍ. ດີໃຈນຳເຈືອງເອີຍເນາະ. ໂດຍ. ມີທັງລົດ ທັງຫ້ອງນ້ຳ ເຮືອນ ຫາໃຊ້ໄດ້ພີ່ນ້ອງເອີຍເນາະ. ຫາບໍ່ມີແລ້ວ ລຳພັງຕົວເອງເຮັດກໍຄືຊິພໍໄດ້ແຕ່ລ້ຽງລູກລ້ຽງເມຍ. ໂດຍ. ຫາເອງບໍ່ມີດອກ ເຮົາຍອມເລີຍ. ວຽກນຳຫວຽດ 2 ປີກໍບໍ່ໄດ້ຫຍັງ. ເຈົ້າເຮັດວຽກ 2 ປີເລີຍເຫຼືນຳຫວຽດນະ? ໂດຍ ບໍ່ໄດ້ຫຍັງເລີຍ ມີແຕ່ຕອນນັ້ນໄດ້ຮັບເງິນປະມານ 4 ລ້ານ ກໍໄປໄຖ່ອັນນັ້ນແຫຼະ ອ້າຍຂ້ອຍຕິດຄຸກຕອນນັ້ນ. ແລ້ວກໍໄຖ່ລາວ. ເງິນເຈົ້າ? ໂດຍ. ໄປໄຖ່ຫັ້ນໄດ໋? ໂດຍ. ຄັນລາວແບບຄົນບໍ່ດີຫຍັງ ເຮັດນັ້ນເຮັດນີ້ ເຮົາບໍ່ໄຖ່ດອກ ແຕ່ວ່າລາວກໍຈູດໄຮ່ເດ້ ຈູດໄຮ່ ບັດໄໝ້ເຮືອນເຂົາເຈົ້າ ເຈົ້າກໍພົບໄໝ້. ຈູດໄຮ່ແຕ່ໄໝ້ເຮືອນເພິ່ນ. ໂດຍ. ເຈົ້າກໍເລີຍໄໝ້. ໂດຍ. ເປົ້າໝາຍ 4 ລ້ານ. ບໍ່ມີເດ້ ບໍ່ມີກໍຕິດຄຸກ. ບໍ່ມີຕິດຄຸກກ່ອນ. ໂດຍ. ບັດນີ້ເງິນເຈົ້າ. ໂດຍ. ເງິນເຈົ້າໄປໄຖ່ລາວອອກມາ. ໂດຍ. ອ້າຍຄົນທີເທົ່າໃດຫານ້ອງ? ຜູ້ທີສອງ ທີສອງ ທີໜຶ່ງນັ້ນກະແມ່ນ້ອງເອິງນັ້ນແຫຼະ. ຜົວແມ່ນ້ອງເອິງ ທີສອງນັ້ນແຫຼະ ຕອນນັ້ນລາວຖາງໄຮ່ ແລ້ວກໍໄໝ້ເຮືອນເຂົາເຈົ້າ ຍາມຈູດ ແລ້ວກໍຕິດຄຸກ ບໍ່ມີເງິນໃຊ້ໜີ້ເຂົາ. ຖືກຈັກເດືອນ? ປີປາຍ. ຖືກປີປາຍ. ໂດຍ. ບໍ່ມີເງິນ. ໄປໄຖ່. ໂດຍ. ໃຊ້ເງິນ 4 ລ້ານ. ໂດຍ ຍັງບໍ່ພໍອີກ 4 ລ້ານ. ຢືມເພິ່ນບໍ່? ໂດຍ ເພາະເຮົາຢືມຄົນພຸ້ນ ຢູ່ບ້ານໜຶ່ງ ບ້ານປະລາຍ ບ້ານປະລາດ. ຢືມເຂົາເຈົ້າອີກ. ອໍ ຊ່ວງນັ້ນຄືເຈົ້າຍັງເປັນໄວລຸ້ນຢູ່ລະຫວາ? ຊ່ວງນັ້ນເຮົາ ທີ່ວ່າເຈົ້າໄປເຮັດງານນຳຫວຽດນັ້ນ ຫຼືວ່າແນວໃດ? ຫາກະເຮັດນຳຫວຽດເລີຍຊ່ວງນັ້ນ. ເມຍກໍຍັງບໍ່ໄດ້ໄດ້? ຍັງ. ຫາກະເຮັດນຳຫວຽດເລີຍຕອນນັ້ນ ຫາກະຄັ້ງແລກເຮັດນຳຫວຽດ ແລະເບີກເງິນກະ ໂອ້ຍ ກຳລັງສ້າງເນື້ອສ້າງໂຕຕອນນັ້ນເນາະ. ໂດຍ. ດົນແລ້ວເຮົາວ່າ. ແຕ່ເຮົາຍັງຫາກະເຂົ້າເຮັດນຳຫວຽດ. ສົມມຸດວ່າເນາະ ທີມງານບໍ່ໄດ້ເຈີນ້ອງຮັງໃນມື້ນັ້ນ ນ້ອງອາເຈືອງກັບຮັງກໍຈັກຊິເປັນຈັ່ງໃດແຫຼະ ພີ່ນ້ອງເອີຍເນາະ. ໂດຍ. ກໍບໍ່ຮູ້ຄືກັນແຫຼະ ຖືວ່າເປັນບຸນຂອງພາລັກ. ໂດຍ. ເນາະ ນ້ອງຮັງນະ ພີ່ນ້ອງເອີຍ ຕອນນັ້ນກໍຄືແບບ ຖືວ່າສຸດໆແລ້ວແຫຼະ ພີ່ນ້ອງເນາະ. ປັດຈຸບັນນີ້ກໍຄືຊິສະບາຍແຫຼະ ທາງນ້ອງຮັງກໍຄືຊິບໍ່ຄິດຫຍັງຫຼາຍແຫຼະ ລາວກໍໄດ້. ໂດຍ. ມີເຮືອນໃຫ້ຢູ່ແລ້ວເດ້ເນາະ. ໂດຍ. ນ້ຳກໍມີ ມີແຕ່ຮັກແພງກັນຫັ້ນແຫຼະ. ໂດຍ. ເນາະ ທີ່ສຳຄັນນັ້ນແຫຼະ ພີ່ນ້ອງເອີຍ ແຕ່ເຮົາຢູ່ນຳກັນແລ້ວມັນຜິດຖຽງກັນຕະຫຼອດ ມັນກໍຢູ່ກັນບໍ່ຍາວ ພີ່ນ້ອງເອີຍເນາະ. ໂດຍ. ແມ່ນແລ້ວວ່າເຈືອງ. ໂດຍ. ສ້າງພັກໝົດແລ້ວ ສ້າງ. ເຈົ້າມາບໍ່ຕອນແລງ? ມາ. ມາກິນເຂົ້າເນາະ. ໂດຍ. ຄືວ່າແຫຼະ 11 12 ໂມງເຮົາຈັກນີ້ ເຈົ້າກໍເມືອກິນແລ້ວ. ຂ້ອຍກໍເຈັບຄໍ ໂອ້ຍ ເວົ້າສຽງກໍຂາດຫາຍ. ໂດຍ. ເວົ້າແລ້ວອຶໆອະໆ ພີ່ນ້ອງເອີຍເນາະ. ເອົາ ໂອເຄຊະ ພີ່ນ້ອງເອີຍເນາະ ຂໍໂຕແລ້ວເນາະ. ມື້ນີ້ກໍເຂົ້າມານີ້ແຫຼະ ມາຫາທາງອາເຈືອງເພິ່ນ. ໂດຍ. ມາເບິ່ງຊ່າງເພິ່ນເທພື້ນເທຫຍັງຫັ້ນແຫຼະ ພີ່ນ້ອງເອີຍ. ເພິ່ນກໍເທໄປໄດ້ຫ້ອງໜຶ່ງແລ້ວ ພີ່ນ້ອງເອີຍເນາະ. ມື້ແລງເຈົ້າວ່າຊິແລ້ວບໍ່ຈັກ ມື້ແລງເນາະ. ໂດຍ. ເຈົ້າກໍຊ່ອຍເພິ່ນເນາະ. ຊ່ອຍ. ປັບໜ້າດິນນີ້ແລ້ວກໍ ປັບໜ້າດິນຊ່ອຍເພິ່ນ. ໂດຍ ແລ້ວກໍປະສົມປູນ. ໃຄລາວມີອັນໝູ່ເນາະ. ໂດຍ. ໝູນເອົາບໍ່ອັນໝູ່ນີ້? ໂດຍ. ແບບໝູນແບບໃດອ້າຍເຈືອງ? ໝູນແບບນີ້ແຫຼະ. ມຸນກັບໄປກັບມາບາດນີ້. ໂດຍ. ເຂົາເຈົ້າຊິໃຊ້ອັນນັ້ນເນາະ ໄດເນາະ. ໂດຍ ໃຊ້ ມໍເຕີມັນປັ່ນກ່ອນ. ມາດຕະຖານແລະເຄື່ອງໝູ່ປູນນະ ແລ້ວກໍຕັກອອກບໍ່? ໂດຍ ບໍ່ ເອົາລໍໃສ່. ອໍ ຄວ່ຳອອກເລີຍບໍ່? ໂດຍ. ໂອ້ ຄັກເລີຍເນາະ. ແບບນີ້ແລ້ວກໍໃສ່. ເຄີຍເຫັນແຕ່ເຂົາເຈົ້າເຮັດ ແຕ່ວ່າເຮົາບໍ່ເຄີຍເຮັດຈັກເທື່ອ. ເຈົ້າເອົາປູນລົງແບບນີ້ເນາະ. ໂດຍ. ແລ້ວກໍເອົາລໍ້ມາໃສ່ ເທລົງຈ້າງໆລົງແບບນີ້ເນາະ. ເອີ ໂອ້ ໂອ້ ຄັກໆໆ ຕອນມີປູນມັນກໍໜັກແທ້ເນາະ. ໂດຍ. ປູນໜັກແຫຼະ ມັນມີປູນ. ເອີ ແບບນີ້ເນາະ. ຮະ ພີ່ນ້ອງເອີຍເນາະ. ໄຄດອກ ບໍ່ມີໄກ່ ບໍ່ມີໝາ ວ່າບໍ່ມີໄກ່ມີໝາກໍໂອເຄແລ້ວເນາະ ເຈືອງ. ໂດຍ. ວ່າບໍ່ມີໄກ່ມີໝາມາກໍໂອເຄແລ້ວວ່າ. ໂດຍ. ໄປເດີ ຮັງ ຮັງ ໄປແລ້ວເດີ ໄປແລ້ວເດີ ເຈືອງເດີ. ໂດຍ ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ພຸ້ນແຫຼະ ຂະໜົມເອົາໃຫ້ພະລັກກິນໂລດ. ໂດຍ. ຢູ່ເທິງພຸ້ນແຫຼະ. ເຄື່ອງໝູ່ປູນ. ເອີ ເອົາ ໂອເຄ ພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ໄປແລ້ວ ພີ່ນ້ອງ ພໍ້ກັນໃໝ່ເນາະ. ສະບາຍດີເດີ.